ຫ້ວຍແລ້ວ ມີແຕ່ເຮົາຈະເລີ່ມເຍືອງເລີຍ. ໂອ້ຍ ຈາມເລີຍພີ່ນ້ອງເອີຍ. ກະໄດ້ກະປູອີກ ແຕ່ຊິຍັດ ໂອເຄຢູ່. ກາບສະບາຍດີ FC ເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູບ. ສຳລັບຕອນແລງວັນນີ້ ຂ້ອຍກໍອອກໄປຫາເຍືອງຂຽດ ແຕ່ວ່າເຮົາໄປເທື່ອນີ້ນີ້ແມ່ນເຮົາຈະໄປແຕ່ນີ້ ແຕ່ລຸ່ມເຮົາລົງນີ້ບໍ່ໄກ ແຕ່ວ່າເຮົາຂຶ້ນນີ້ໄກກວ່າທີ່ເຮົາເຄີຍໄປທຸກຄັ້ງອີກ. ໂອເຄ ມີແຕ່ທຸກຄົນສາມາດຕິດຕາມການອອກຫາກິນຂອງເຮົາໃນຄືນນີ້. ເຮົາຍ່າງຕາມຖະໜົນນີ້ແຫຼະ ຮອດຢູ່ລຸ່ມຫັ້ນຈຶ່ງຄ່ອຍລົງທາງລັດ. ເຮົາລົງເທື່ອນີ້ນີ້ຄ່ອນຂ້າງຊ້າ ອັນນີ້ກະ 6 ໂມງຫຍັງແລ້ວນີ້ ຈົນຊິຄ່ຳແລ້ວ ແຕ່ວ່າເຮົາລົງນີ້ກະບໍ່ໄກຫັ້ນ ແຕ່ຫັ້ນນະກະຂຶ້ນເທິງເລີຍ. ເຮົາເຍືອງສຸດແລ້ວ ຊິວ່າສຸດກະບໍ່ສຸດ ເຮົາເຍືອງຮອດຢູ່ເທິງຫັ້ນກະເຮົາກັບຄືນອີກ ເພາະວ່າບໍ່ມີທາງເມືອ. ຖ້າວ່າຊິຂຶ້ນພູນີ້ ຢູ່ເທິງສຸດຫັ້ນມີອີກທາງ ທາງທີ່ເຂົ້າໄປຢາມແຫ້ວຢູ່ເທິງພູຫັ້ນ. ເຮົາຍ່າງໄປນີ້ຮອດແຍກຈັກໜ່ອຍພໍດີຄ່ຳເລີຍ. ເຮົາຍ່າງໄປກະພໍດີມືດເລີຍນະ ແຕ່ວ່າມືດສ່ຳນີ້ນີ້ເຮົາຍັງບໍ່ທັນເຍືອງ. ແຕ່ວ່າເຮົາໄປເທື່ອນີ້ນີ້ ເຮົາຈະບໍ່ໄດ້ນັ່ງຖ້າອີກ ຮອດຫ້ວຍລະເຍືອງເລີຍ. ຕອນນີ້ກະຮອດທາງລັດແລ້ວ ເຮົາຈະຍ່າງລົງຫ້ວຍເລີຍ. ເຮົາຍ່າງແຕ່ນີ້ໄປຫາຫ້ວຍນີ້ກະບໍ່ໄກ. ຕອນນີ້ເຮົາຍ່າງລົງກະຮອດຫ້ວຍແລ້ວ ມີແຕ່ເຮົາຈະເລີ່ມເຍືອງເລີຍ. ແຕ່ນີ້ຂຶ້ນເທິງເລີຍ. ຕາຍແລ້ວ ບໍ່ມີຂຽດພີ່ນ້ອງເອີຍ. ແຮ່ງແຖວນີ້ກະບໍ່ຄ່ອຍມີຕາດອີກ. ຢ້ານບໍ່ໄດ້ພໍໂຕແລ້ວດຽວນີ້ ມີແຕ່ເຮົາຊິເຍືອງເລີຍ. ເຮົາເຫັນຂຽດນ້ອຍພີ່ນ້ອງເອີຍ ມີແຕ່ເຮົາຊິໄປຈັບ. ໂອ້ ເກືອບ ຂຽດນ້ອຍ ເກືອບມັນຫຼຸດ. ເຮົາເຫັນໂຕແມ່ແລ້ວທຸກຄົນ ແຕ່ວ່າເຮົາຈະບໍ່ຖ່າຍຕອນໄປຈັບ ແຕ່ຊິໄປຈັບເລີຍ. ນີ້ ໄດ້ໂຕແມ່ເລີຍພີ່ນ້ອງເອີຍ. ໂຕທຳອິດ ແຕ່ເຮົາຊິເຍືອງຕໍ່ເລີຍ. ໄດ້ໂຕໜຶ່ງແລ້ວ. ເຮົາເຍືອງໄປກະບໍລິເວນນີ້ນີ້ໜ້າຈະມີຂຽດຕາມເບິ່ງ ແຕ່ວ່າເຮົາເຍືອງນີ້ບໍ່ເຫັນມີ. ເຮົາເຍືອງໄປກະໄກພໍສົມຄວນແລ້ວ ແຕ່ວ່າຂຽດນີ້ເຮົາຍັງບໍ່ທັນໄດ້ ເຮົາໄດ້ແຕ່ໂຕໜຶ່ງ ໂຕແມ່. ຫຼືວ່າບໍ່ມີຂຽດບໍ່ແນວນີ້? ຖ້າວ່າແນວນີ້ນີ້ບໍ່ໄດ້ຂຽດແລ້ວ ຕາມເບິ່ງ. ຕອນນີ້ເຮົາເຍືອງກະຮອດຫ້ວຍສອງສາຍແລ້ວນີ້. ເບື້ອງນີ້ນີ້ແມ່ນທາງເມືອບ້ານ ຫ້ວຍໂຕນີ້ ແລະເຮົາຈະເຍືອງຫ້ວຍເບື້ອງນີ້ກ່ອນ. ເຮົາເຍືອງຮອດບ່ອນທີ່ຂ້ອຍກັບນ້ອງແຍກໄປເຍືອງມື້ນັ້ນນີ້ ເຮົາຈະກັບຄືນອີກ. ເຮົາກັບມາເຍືອງຫ້ວຍໂຕນີ້ອີກ. ເຮົາເຍືອງໄປເຍືອງມານີ້ກະບໍ່ທັນໄດ້ຂຽດ ບໍ່ມີຂຽດ ພີ່ນ້ອງເອີຍ. ຂ້ອຍຢ້ານເມື່ອຍລ້າແລ້ວມື້ນີ້. ເຮົາເຫັນຂຽດໂຕແມ່ແລ້ວພີ່ນ້ອງເອີຍ. ມີແຕ່ເຮົາຈະລົງໄປຈັບ. ບໍ່ໃຫຍ່ປານໃດໂຕນີ້ ມີແຕ່ເຮົາຊິເຍືອງຕໍ່ເລີຍ. ຕາຍແລ້ວຫ້ວຍໂຕນີ້ ເຍືອງໄປເຍືອງມາກໍບໍ່ມີຂຽດ ພີ່ນ້ອງເອີຍ. ເມື່ອຍຊື່ໆ ເຮົາໄປ. ເຮົາໄດ້ໜູແລ້ວພີ່ນ້ອງເອີຍ. ນີ້ເຮົາພັນຫາງມັນ ເວລາມັນແລ່ນໜີນີ້ຂ້ອຍໄລ່ຈັບ. ໂອ້ ມັນໄດ້ກັດມືນີ້ ຂ້ອຍຈັບຖືກບ່ອນທ້ອງນີ້ ເກືອບບໍ່ໄດ້ເລີຍພີ່ນ້ອງເອີຍ. ເຮົາໄລ່ນີ້ ເຮົາເອົາມີດຫັ້ນພັນໃສ່ ເກືອບບໍ່ໄດ້ແລ້ວ ເຮົາໄລ່ເລີຍ. ໂອ້ ນີ້ ເລືອດອອກເລີຍ ມັນກັດນິ້ວກ້ອຍ. ໜູພຸກໂຕໃຫຍ່ເລີຍພີ່ນ້ອງເອີຍ. ນີ້ໂຕຜູ້ອີກ ເຮົາໄດ້ ມີແຕ່ເຮົາຊິເຍືອງຕໍ່ເລີຍ. ຂຽດນີ້ຍັງບໍ່ທັນໄດ້ ມືນີ້ບາດເບິດ. ຊິໄດ້ຂຽດຢູ່ບໍ່ແບບນີ້? ຕອນນີ້ເຮົາເຍືອງກະໄກເຕີບແຫຼະ ແຕ່ວ່າຂຽດນີ້ຍັງບໍ່ທັນໄດ້. ສຳລັບຫ້ວຍໂຕນີ້ນີ້ ຂຽດນີ້ເຮົາໄດ້ແຕ່ໂຕໜຶ່ງ. ຕາຍແລ້ວແນວນີ້. ເຮົາເຫັນຂຽດນ້ອຍອີກ ມີແຕ່ເຮົາຊິຂຶ້ນໄປຈັບເລີຍ. ໂອ້ ໄຄແນ່ຢູ່ໂຕນີ້. ມີແຕ່ເຮົາຊິເຍືອງຕໍ່ອີກ. ຖ້າວ່າເຮົາເຍືອງຂຶ້ນເທິງນີ້ບໍ່ມີ ມີແຕ່ເຮົາຊິກັບເລີຍ. ເຮົາເຫັນອີກ ຂຽດໂຕແມ່ ມີແຕ່ເຮົາຊິໄປຈັບເລີຍ. ໂອ້ຍ ຈາມເລີຍພີ່ນ້ອງເອີຍ. ມີແຕ່ເຮົາຊິເຍືອງເລີຍ. ນີ້ ມັນດີ້ນເລີຍ. ໂຕນີ້ນີ້ໃຫຍ່ ໂຕແມ່. ບັດເຮົາຍັດຂຽດໂຕແມ່ວາງຢານີ້ ເຮົາເຫັນອີກໂຕໜຶ່ງອີກຢູ່ເທິງຫັ້ນ. ອັນນັ້ນກະໂຕແມ່ຄືກັນ. ມີແຕ່ເຮົາຊິຂຶ້ນໄປຈັບເລີຍ. ໂຕນີ້ມັນຢູ່ບ່ອນຫຍ້າເນາະ. ໂຕນີ້ກະໃຫຍ່ຄືກັນ. ເຮົາເຫັນອີກຂຽດໂຕແມ່ຫັ້ນ. ຕ່ເຮົາຊິເຍືອງຕໍ່. ຕອນນີ້ກະໃກ້ຮອດບ່ອນທີ່ຂ້ອຍກັບນ້ອງແຍກເຍືອງຈຸດນັ້ນ. ເຮົາລົງໄປຈັບອີກຂຽດໂຕແມ່. ຕອນໄປບາງຢ່າງນີ້ເຮົາບໍ່ເຫັນ. ຕອນໄປນີ້ເຮົາບໍ່ເຫັນ ບາງຢ່າງບັດເຮົາເຍືອງກັບຫຼັງອີກ ເຮົາຈຶ່ງເຫັນ. ເຮົາລົງໄປຈັບອີກ ມີແຕ່ເຮົາຊິເຍືອງເລີຍ ເຍືອງຂຶ້ນເທິງ. ສຳລັບຫ້ວຍໂຕນີ້ນີ້ ເຮົາຈະເຍືອງພຽງນີ້ແຫຼະ ນີ້ ຂຶ້ນເທິງນີ້ເຮົາຈະບໍ່ເຍືອງ ມີແຕ່ເຮົາຈະກັບເລີຍ ເພາະວ່າບໍ່ມີທາງລັດ ເຮົາຊິຍ່າງເມືອອີກ ຄັນຂຶ້ນເທິງ. ແລະອີກຢ່າງເຮົາກະໄປໄກແລ້ວ. ນີ້ ເຮົາມາເບິ່ງຜົນງານສຳລັບຄືນນີ້. ເຮົາໄດ້ໜູ ນີ້ ໜູໂຕໜຶ່ງ ໂຕໃຫຍ່ເລີຍພີ່ນ້ອງເອີຍ. ມັນໄດ້ກັດມືອີກ. ຂຽດກະໄຄແນ່ຢູ່ນີ້ ແຕ່ວ່າຂຽດນ້ອຍນີ້ບໍ່ຄ່ອຍມີ. ຫ້ວຍໂຕນີ້ ມີແຕ່ໂຕແມ່ເລີຍ ປະມານຫົກເຈັດໂຕນີ້ແຫຼະ. ວ່າໂອເຄຢູ່ ເພາະວ່າເຮົາໄດ້ໜູອີກໂຕໜຶ່ງ. ໜູກະໂຕຜູ້ໃຫຍ່ສຸດແລ້ວພີ່ນ້ອງເອີຍ. ມີແຕ່ເຮົາຊິຍ່າງເມືອ ແລ້ວກະເມືອເຍືອງຫ້ວຍ ໂຕເຮົາຊິເມືອບ້ານເລີຍ. ຂາກັບນີ້ເຮົາເຫັນຂຽດອີກຫັ້ນ ຢູ່ເທິງ ຂຽດໂຕແມ່. ມີແຕ່ເຮົາຊິຂຶ້ນໄປຈັບເລີຍອີກ. ເຮົາຂຶ້ນຈັບກະບໍ່ໄດ້ ມັນໂດດລົງຫ້ວຍ. ມີແຕ່ເຮົາຊິຍ່າງເມືອຫັ້ນ ຢູ່ລຸ່ມເຮົາກະເຫັນຂຽດນ້ອຍອີກ ມີແຕ່ເຮົາຊິລົງໄປຈັບເລີຍ. ເຮົາເຫັນແລ້ວຂຽດ ຂຽດໂຕມັນໂດດບາງຢ່າງນີ້ ເຮົາຊິຂຶ້ນໄປຈັບອີກ. ມັນໂດດລົງຫ້ວຍ ແຕ່ວ່າມັນອອກຫັ້ນ ມັນອອກຈາກຫ້ວຍ ເຮົາຊິຂຶ້ນໄປຈັບຕໍ່ອີກ. ນີ້ ເຮົາໄດ້ແລ້ວ ບາງຢ່າງນີ້ມັນໂດດ ມັນອອກມານີ້ ເຮົາກະໄດ້ຈັບຄືເກົ່າ. ມີແຕ່ເຮົາຊິຍ່າງເມືອເລີຍ ກະເຍືອງເບິ່ງຂຽດແຫຼະຕອນກັບ. ຂາກັບນີ້ເຮົາກະຍັງເຫັນຂຽດ ຖ້າວ່າເຮົາເຫັນເຮົາກະຂຶ້ນຈັບເລີຍ ແລະເຮົາຈັບແລ້ວ ແລະເຮົາຈຶ່ງເຍືອງຕໍ່ອີກ. ເຮົາກັບໄປນຳ ເຮົາຈັບໄປນຳ. ນີ້ ຕອນຈັບນີ້ເຮົາບໍ່ໄດ້ຖ່າຍ ເພາະວ່າມັນຢູ່ບ່ອນຍາກ ບ່ອນສູງມັນຢູ່. ມີແຕ່ເຮົາຊິຍັດໃສ່ ແລ້ວກະຍ່າງເມືອອີກ. ກະປູ ຂາກັບນີ້ເຮົາກະໄດ້ກະປູອີກ ແຕ່ຊິຍັດໃສ່ກະຖົງເລີຍ. ຕອນນີ້ກະຮອດແຍກທີ່ເຮົາຈະເມືອໄປຫ້ວຍເບື້ອງຫັ້ນອີກ. ເພາະວ່າເຮົາລົງລຸ່ມມັນໄກ ເຮົາຊິຍ່າງລັດທາງນີ້ແຫຼະ. ແຕ່ເຮົາຊິຍ່າງເມືອເລີຍທາງໂຕນີ້ແຫຼະ ຈົນກວ່າຊິຮອດຫ້ວຍໂຕເຮົາບອກຫວ່າງຢານີ້ແຫຼະ ຫ້ວຍໂຕມັນຂຸ່ນ. ເຮົາຍ່າງໄປຕອນນີ້ກະຮອດຫ້ວຍທີ່ເຮົາເວົ້າຫວ່າງຢານີ້ແຫຼະ. ມີແຕ່ເຮົາຊິຍ່າງຕາມຫ້ວຍໂຕນີ້ ຈົນກວ່າຊິຮອດແຍກອີກ ຈະມີທາງແຍກ ເຮົາລັດເມືອບ້ານ. ນີ້ ເຮົາເຍືອງເລີຍ ຂ ຂຽດນີ້ໜ້າຈະບໍ່ມີຫ້ວຍໂຕນີ້. ເຮົາຍ່າງເມືອກະຈົນຮອດທາງແຍກນີ້ ນີ້ແຫຼະ ແຍກທາງລັດ. ເຮົາຈະເມືອບ້ານເລີຍ ຖ້າວ່າເຮົາໄປອີກຕາມຫ້ວຍໂຕນີ້ນີ້ ບໍ່ຖືກ. ນີ້ ມາເບິ່ງຜົນງານ. ຂາກັບອີກ ເຮົາກະໄດ້ຂຽດ ຂ້ອຍຢ້ານວ່າມັນໄດ້ອອກອີກບາງໂຕ. ນີ້ ກໍພໍໄດ້ຢູ່ ນີ້ ເພາະວ່າກະທົງນີ້ມັນຂາດ ຂ້ອຍຢ້ານມັນອອກ. ໂອ້ ໜູກະໂຕໃຫຍ່ ຖືວ່າໂອເຄຢູ່ ແຕ່ວ່ານີ້ ມືເຮົາກະບາດ ມັນໄດ້ກັດນິ້ວກ້ອຍ. ນີ້ ມືນີ້ບາດເບິດ ເພາະວ່າເວລາເຮົາໄລ່ຈັບໜູນີ້ແຫຼະ. ມີແຕ່ເຮົາຊິຍ່າງເມືອເລີຍ ເພາະວ່າຕອນນີ້ກໍຮອດທາງແຍກ ຍ່າງເມືອບ້ານເລີຍ. ນີ້ ມີແຕ່ເຮົາຊິຍ່າງເມືອ ແລ້ວກະເຮົາມາເບິ່ງຜົນງານຢູ່ບ້ານເລີຍ. ເຮົາເບິ່ງຂຽດນີ້ ເພາະວ່າໃນກະທົງນີ້ເຮົາເບິ່ງກະບໍ່ຮູ້ວ່າເຮົາໄດ້ເທົ່າໃດເທົ່າໃດ. ມີແຕ່ເຮົາຊິຍ່າງເມືອ ແລ້ວກະຖອກເບິ່ງຢູ່ບ້ານເລີຍ. ຕອນນີ້ເຮົາກະຍ່າງເມືອຮອດບ້ານແລ້ວ. ນີ້ແຫຼະຜົນງານ ແຕ່ຊິໃຫ້ແມ່ນີ້ຖອກໃສ່ເລີຍ. ນີ້ ເຮົາມາເບິ່ງໃກ້ໆເລີຍ. ເຮົານັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໂອ້ ມັນໄດ້ອອກ. ເຮົາຈັບຫວ່າງຢ່ານນີ້ປະມານ 10 ປາຍໂຕ ແຕ່ວ່ານີ້ບໍ່ຮອດ 10 ປາຍໂຕ. ນີ້ ກໍຖືວ່າໂອເຄຢູ່. ແມ່ນແຕ່ເຮົາຊິປະຕອນເຊົ້າມື້ອື່ນຈຶ່ງເຮັດ. ນີ້ ໜູກໍຄືກັນ ເພາະວ່າຄືນນີ້ນີ້ເຮົາກໍໄດ້ກິນເຂົ້າແລ້ວ ກິນເຂົ້າຢູ່ບ້ານ ແລ້ວຈຶ່ງຄ່ອຍອອກໄປຫາເຫຍື່ອ. ເຮົາບໍ່ໄດ້ກິນເຂົ້າອີກຕອນກາງຄືນ. ແມ່ນແຕ່ເຮົາຊິມ້ຽນໄວ້.